ເຮັດວຽກຫຍັງບັດນີ້? ໄປເກັບກູ້. ເກັບກູ້ອີກແລ້ວ? ໂດຍ. ເກັບກູ້ເລື້ອຍແທ້. ເກັບກູ້ເລື້ອຍແລ້ວ ບໍ່ມີເງິນກໍໄປເກັບກູ້. ຍາມໃດກໍມີແຕ່ໄປເກັບກູ້. ໄປໄດ້ຈັກມື້ນະ? ໄປໄດ້ສອງມື້ແລ້ວ. ສອງມື້ນະ? ໂດຍ. ອໍ ສະແດງວ່າລາວບໍ່ໄດ້ເຮັດໃນສອງມື້ບໍ່? ໂດຍ ບໍ່ໄດ້ເຮັດສອງມື້. ຄັບ ເອົາ ມາບັດນີ້ຖືວ່າກໍ່ຂຶ້ນໄດ້ຫຼາຍເດ້ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງເອີຍ ບໍ່ໄດ້ແວະຫາແຕ່ດົນນານແຫຼະເນາະ. ມື້ນີ້ກໍແວະຫາເບິ່ງກ່ອນ ຖາມຂ່າວຖາມຄາວກ່ອນພີ່ນ້ອງເອີຍເນາະ. ສົງໄສບໍ່ໄດ້ເຮັດຫຼາຍມື້ເດ້ ເບິ່ງຊົງພີ່ນ້ອງເນາະ. ຝົນຕົກທຳໃສ່ ກໍກໍ່ຂຶ້ນໄດ້ຫ້ອງໜຶ່ງເນາະ ທີ່ວ່າເຕັມແນ່ພີ່ນ້ອງເອີຍ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ຕອນຄ່ອຍຄ່ຳລົງແລງເນາະ. ກໍແວະຫາຖາມຂ່າວຖາມຄາວທາງນ້ອງໄຊກ່ອນພີ່ນ້ອງເອີຍ. ເປັນຈັ່ງໃດ ເປີດຮ້ານຄ້າໃໝ່ ຍັງບໍ່ທັນໄດ້ເປີດດອກພີ່ນ້ອງເອີຍເນາະ ກຳລັງດຳເນີນການກໍ່ເນາະ ແຕ່ກະຈັກມື້ໃດຊິແລ້ວນີ້ພີ່ນ້ອງເອີຍເນາະ. ເຮັດເອງກັບພໍ່ເພິ່ນນີ້ເນາະ ພໍ່ກັບລຸງເນາະ ກໍພາກັນກໍ່ກັນເຮັດ. ເປັນຈັ່ງໃດພີ່ນ້ອງເອີຍ ພໍ່ເພິ່ນຢູ່ຢູ່ບໍ່ເດ້ມື້ນີ້ເນາະ? ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຮ້ອນອົບເອົ້າແດ່ພີ່ນ້ອງເອີຍ. ເອົາໃສ່ປະຕູໜ້າຕ່າງອັນນີ້ເລີຍເນາະ ເປີດຮັບລົມ ຈະໄດ້ເຢັນຈ້ອຍໆເຂົ້າແດ່ພີ່ນ້ອງເອີຍ. ໃສ່ວົງກົບນີ້ແມ່ນສີ່ວົງເນາະ. ອັນນີ້ເພິ່ນໜ້າຈະກໍ່ຮອດແຕ່ນີ້ບໍ່ ຫຼືວ່າຈັ່ງໃດເນາະ? ປ່ອຍໂລ່ງເລີຍເດ້ເນາະ ຕາມເບິ່ງ. ເອົ້າ ຈັ່ງໃດກໍໄປຫາເພິ່ນກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດ. ເອົາ ບໍ່ໄດ້ກໍ່ຫຼາຍມື້ແລ້ວນີ້ ເບິ່ງຊົງເນາະ. ໂອ້ ຮ້ອນອົບເອົ້າເດ້ພີ່ນ້ອງເອີຍ ເຫັດປວກອອກຫຼາຍຊ້ຳເນາະ. ຊ່ວງນີ້ເຫັດປວກລະບາດພີ່ນ້ອງເອີຍ. ໂອ້ ເພິ່ນ ນ້ອງໄຊເພິ່ນພີ່ນ້ອງເອີຍ. ສົງໄສພໍ່ເພິ່ນນີ້ບໍ່ຢູ່ ໄປໄຮ່ໄປສວນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ອັນນີ້ນີ້ນ້ຳໄຫຼລົງມານີ້ ໂຕນອ່າງມານີ້ເດ້ເນາະ. ອໍ ນ້ຳມັນບໍ່ອັ່ງຢູ່ນີ້ບໍ່ນີ້? ໂອ້ ພໍດີ ນ້ຳພໍດີອັ່ງຢູ່ນີ້ເລີຍນະ ຕາມເບິ່ງນີ້ ຝົນຕົກມານີ້ເນາະ. ພີ່ນ້ອງເອີຍ ນ້ຳບໍ່ອັ່ງບໍ່ໃສຢູ່ນີ້? ອັ່ງແຫຼະ. ອັ່ງບໍ່? ຕ້ອງຖົມລົງອີກບໍ່ແຫຼະເນາະ ຕ້ອງສະລົງໃຫ້ມັນພໍດີນີ້ເນາະ. ໂດຍ ໂດຍ ມາແຕ່ໃສ ມາແຕ່ໃສ? ມາແຕ່ກິນເຂົ້າ. ກິນເຂົ້າ? ໂດຍ. ໄດ້ຫຍັງກິນ? ກິນສົ້ມ. ກິນສົ້ມໝາກມ່ວງ. ສົ້ມຜັກຊຽນ. ສົ້ມຊຽນ. ເອີຍເນາະ ໃຫ້ພໍ່ໄປໃສຈ້ະພໍ່? ພໍ່ໄປເຮັດວຽກແລ້ວ. ເຮັດວຽກຫຍັງບັດນີ້? ໄປເກັບກູ້. ເກັບກູ້ອີກແລ້ວ? ໂດຍ. ເກັບກູ້ເລື້ອຍແທ້. ເກັບກູ້ເລື້ອຍແລ້ວ ບໍ່ມີເງິນກໍໄປເກັບກູ້. ຍາມໃດກໍມີແຕ່ໄປເກັບກູ້. ໄປໄດ້ຈັກມື້ນະ? ໄປໄດ້ສອງມື້ແລ້ວ. ສອງມື້ນະ? ໂດຍ. ອໍ ສະແດງວ່າລາວບໍ່ໄດ້ເຮັດໃນສອງມື້ບໍ່? ໂດຍ ບໍ່ໄດ້ເຮັດສອງມື້. ສອງມື້ນະ? ໂດຍ. ອໍ ອັນນີ້ພໍສ່ຳນີ້ບໍ່ ຫຼືວ່າແນວໃດ? ເບິດງົບ? ເຮັດໃຫ້ດິນບລັອກເບິດພຸ້ນແຫຼະ. ເບິດແລ້ວບໍ່ບລັອກນະ? ຍັງຫຼາຍຢູ່. ອໍ ອັນນີ້ບັດນີ້ໃຜຊິເຮັດຕໍ່ນີ້ນະ? ນີ້ ລຸງບໍ່? ກະຖ້າຈົນພໍ່ເມືອແຫຼະ. ຖ້າຈົນພໍ່ມາ? ໂດຍ. ອໍ ເອົາ ວ່າເຮັດກັບລຸງບໍ່ແມ່ນເນາະ? ບໍ່ ລຸງມາຊ່ອຍຊື່ໆ. ມີແຕ່ພໍ່ເຈົ້າບໍ່ເຮັດຜູ້ດຽວຊັ້ນນີ້? ໂດຍ ພໍ່ກັບແມ່. ເອີ ແຕ່ວ່າລຸງເຈົ້ານະ ເວລາພໍ່ເຈົ້າມາເຮັດນະ ລາວມາຊ່ອຍຈັ່ງຊີ້ບໍ່? ໂດຍ. ອໍ ຄິດວ່າລຸງລາວເຮັດແບບ ເວລາພໍ່ເຈົ້າບໍ່ຢູ່ກໍລາວເຮັດຜູ້ດຽວຊີ້ບໍ່ຕິ? ບໍ່ ເພິ່ນກໍໄປເຮັດງານຂອງເພິ່ນແຫຼະ. ບໍ່? ໂດຍ. ເອົາ ຍັງບໍ່ແລ້ວເນາະ. ໂດຍ. ຕ້ອງກໍ່ຂຶ້ນພຸ້ນເດ້. ປ່ອຍໂລ່ງເລີຍຕິ ອັນຂ້າງໃນນີ້? ໂດຍ ປ່ອຍໂລດ. ອັນກໍ່ນີ້ໄດ້ສຸດເທົ່ານີ້ບໍ່? ນີ້ບໍ່? ສຸດເທົ່ານີ້ບໍ່? ບໍ່ໄດ້ກໍ່ອີກແລ້ວເນາະ? ໂດຍ. ເອີ ບໍ່ຮູ້ນຳເພິ່ນຄືກັນ. ໂຄງຫຼັງຄາທັນໄດ້ໃສ່ເນາະ. ໂຕນີ້ສຸດແລ້ວໂຕນີ້ເນາະ. ໂດຍ. ຮຽບຮ້ອຍແລ້ວໂຕນີ້. ແຕ່ວ່າອັນເລື່ອງໂບກເລື່ອງຫຍັງນີ້ກໍຍັງບໍ່ຮູ້ວ່າຊິໄດ້ໂບກຫຼືບໍ່ ບາງເທື່ອກໍຊິເອົາແບບນີ້ເລີຍເດ້ນີ້ເນາະ. ໂດຍ. ບໍ່ຕ້ອງໂບກປູນເນາະ. ໂດຍ. ກໍໂບກປູນແຫຼະ. ຮະ? ໂບກປູນແຫຼະມັນຈຶ່ງງາມ. ໂບກບໍ່? ໂດຍ. ໂດຍ. ພຸ້ນແຫຼະ ເທົ່າອັນເບິດເດືອນບໍ່ລາວຊິມາອີກ ຫຼືວ່າແນວໃດ? ໂດຍ ເບິດເດືອນ. ເບິດເດືອນຄືເກົ່າ. ໂດຍ. ກັບໄປເຮັດອັນເກັບກູ້ຄືເກົ່າ. ໂດຍ. ຄັນເພິ່ນຊິມາກໍມາຕອນກາງຄືນແຫຼະ. ເຮັດຄືວ່າເພິ່ນເລີກຈ້າງ ຍັງຈ້າງອີກຢູ່ບໍ່? ຈ້າງອີກ. ເພິ່ນເອີ້ນອີກກໍມາອີກ. ກໍຄືເພິ່ນ ເອີ້ນອີກແລ້ວກໍໄປອີກ. ເພິ່ນມີງົບແລ້ວເພິ່ນຊິເອີ້ນມາອີກ. ໂດຍ. ເອີ້ນແລ້ວກໍໄປອີກແຫຼະ. ຄັນເບິດງົບແລ້ວແມ່ນມາ. ໂດຍ ມາເຮືອນ. ໂດຍ. ອັນນີ້ຂຸດຝັງທໍ່ໃສ່ວ່າຕິ? ໂດຍ. ມັນຄືແຕກຫານັ້ນນະ? ໃສ່ ທໍ່ມັນນະ? ບໍ່ແມ່ນທໍ່ ຫຍັງຊະ? ທໍ່ຫ້ອງນ້ຳພຸ້ນແຕກ. ພໍ່ເຮົາວ່າຊິເອົາໄປໃສ່ໝ່ອງອັນນັ້ນ ໝ່ອງນ້ຳພຸ້ນ ແຕ່ມັນແຕກແລ້ວ. ແຕກເນາະ. ເອົາ ໂຈະໆໄວ້ຊ່ຳນີ້ໄດ໋ນີ້ເນາະ. ໂດຍ. ພຸ້ນແຫຼະ ຖ້າພໍ່ເພິ່ນເມືອ ຫຼືວ່າພໍ່ເພິ່ນມາ. ຝົນຕົກນີ້ກໍບຸນບັ້ນບຸນບັ້ນລົງນີ້ ນ້ຳ ໂອ້ເນາະ ອັ່ງຢູ່ນີ້ເລີຍເດ້ນີ້. ໂອ້ ໂອ້ ເງິນໃຜນະ? ເງິນອີ່ພໍ່ຜູກນີ້. ເອົາເງິນຜູກ. ໂດຍ. ມັນຫຼົ່ນລົງ. ໂດຍ. ໂດຍ ໂດຍ ໃຊ້ບໍ່ໄດ້ແລ້ວເນາະ. ອັນນີ້ກໍຍັງກໍ່ຂຶ້ນອີກຢູ່. ໂດຍ. ກໍ່ຂຶ້ນໃຫ້ມັນສຸດພຸ້ນແຫຼະ. ຕົວນີ້ປະຕູໜ້າຕ່າງເນາະ ສອງບານ ຂ້າງລະສອງ. ນີ້ໂຊນໄວ້ເຄື່ອງຂອງຂ້າງໃນເນາະ. ນີ້ເນາະ ທໍ່ເພິ່ນຝັງມາລົງນີ້ ທໍ່ນີ້ຂຸດໃສ່ນຳຫຼັງ. ໂດຍ. ທີແລກເພິ່ນບໍ່ໄດ້ໃສ່ທໍ່ເດ້ ໃສ່ນຳຫຼັງ. ອ່ະ ນັ່ງລົງນີ້ ນັ່ງລົງຊ່ອນຮົ່ມນີ້ນະເຮົາເນາະ. ບໍ່ໄດ້ໄປໄຮ່ບໍ່ເຈົ້ານະ? ເອົ້າ ຫາກະເມືອ. ຮະ? ຫາກະມາແຕ່ໄຮ່ພຸ້ນແຫຼະ ມາແຕ່ມື້ເຊົ້ານີ້ໄປເກັບຜັກກາດ ແລ້ວກະກັບແຕ່ນັ້ນລະຂ້ອຍຫາໜໍ່ໄມ້ ຫາໜໍ່ໄມ້ ຫາໜໍ່ໄມ້ບໍ່ເຫັນຊິໄດ້ມັນຫຍັງ. ບໍ່ໄດ້ບໍ່ໜໍ່ໄມ້? ບໍ່ໄດ້. ບໍ່ໄດ້ແລ້ວ. ໂດຍ ໝົດບັນຫາແລ້ວ. ໜໍ່ໄມ້ໄລ່ບໍ່? ບໍ່ ໜໍ່ໄມ້ບົງ. ໜໍ່ໄມ້ບົງ. ໂດຍ. ໜໍ່ໄມ້ໄຟໄໝ້ແມ່ນບໍ່? ບໍ່. ໜໍ່ໄມ້ຄົນງາມແຫຼະ. ໜໍ່ໄມ້ຄົນງາມ. ໜໍ່ໄມ້ງາມ. ໂອ້ ກໍໜໍ່ໄມ້ຄົນງາມແຫຼະ ໜໍ່ໄມ້ນະ. ຢ້ານວ່າຫາໜໍ່ໄມ້ໄຟໄໝ້ຕອນເຮົາຈູດນະ. ບໍ່ ບໍ່ໄດ້ໄປຫາ ໝົດເພິ່ນສີດຢາເບິດແລ້ວ. ເພິ່ນສີດຢາ? ໂດຍ. ເອົາ ຄືສີດຢາ? ກໍສີດຢາຂ້າ ຂ້າຫຍ້າບໍ່? ໂດຍ. ຂ້າຫຍ້າອັນເຮົາປູກເຂົ້າຫັ້ນບໍ່? ໂດຍ. ອໍ ບາບ. ໂດຍ ໂດຍ. ໝາກຊະນີໃຫຍ່ແລ້ວບໍ່? ເລີ່ມໃຫຍ່ແລ້ວບໍ່? ໃຫຍ່ແລ້ວ. ໃຫຍ່ແລ້ວ. ໂດຍ. ໃກ້ໄດ້ກິນໝາກມື້ນີ້ເນາະ. ຍັງບໍ່ທັນໄດ້ໃກ້ແຫຼະ. ຮະ? ຍັງບໍ່ທັນໄດ້ໃກ້ແຫຼະ ຍັງດົນ. ຫາ ເວົ້າງ່າຍ ໃຫຍ່ແຕ່ກົກມັນ ແມ່ນບໍ່? ໂດຍ. ໃຫຍ່ແຕ່ກົກມັນ ແຕ່ວ່າໝາກມັນທັນໄດ້ອອກ. ໂດຍ. ມີຫຍັງແດ່ປູກໃນໄຮ່ນະ? ປູກໝາກແຕງ ແລ້ວກະສາລີ ແລ້ວກະຜັກກາດ. ໝາກແຕງ ໝາກສາລີ. ໂດຍ. ຜັກກາດ. ໂດຍ. ກໍເບິດເທົ່ານັ້ນແຫຼະ ແລ້ວກະເຂົ້າ. ອໍ ຜັກກາດອັນກິນ ເຮົາກິນອັນກັບລາບນີ້ບໍ່? ໂດຍ. ໂອ້ ຜັກກາດ ປູກ ເທົ່ານັ້ນແຫຼະ ພໍໄດ້ກິນເນາະ. ໂດຍ. ອໍ ເອົາ ພີ່ນ້ອງເອີຍ ປູກເຂົ້າໄຮ່ເນາະ ບໍ່ຮູ້ວ່າປີນີ້ຊິໄດ້ຈັກສອບເນາະ. ໂດຍ. ຊິໄດ້ຈັກສອບເດ້ປີນີ້ ພີ່ນ້ອງເອີຍ. ນັ່ງນີ້ກ່ອນບາດນີ້. ໂອ້ ບໍ່ໄດ້ພໍ້ກັນດົນແລ້ວເນາະ. ໂດຍ. ຮອດບໍ່ ສອງທິດ? ກໍປະມານນັ້ນແຫຼະ ເຮົາກໍບໍ່ໄດ້ນັບຄືກັນ. ນະ ຈ່ອຍລົງບໍ່ດຽວນີ້? ຮະ? ສ່ຳເກົ່າ. ສ່ຳເກົ່າບໍ່? ຢ້ານວ່າຈ່ອຍລົງ. ກໍຈ່ອຍແລ້ວເນາະ. ຮະ? ກິນເຂົ້າກັບຫຍັງແຕ່ລະມື້ນີ້? ບາງເທື່ອກໍໄປຊື້ປີກໄກ່ມາ. ບໍ່ມີເງິນກໍ ຫາກິນແນວທຳມະຊາດແຫຼະ. ກິນຫຍັງແນວທຳມະຊາດ? ກໍກິນຜັກກົມຜັກກາດຫຍັງແບບນີ້ແຫຼະ ຜັກຫຍັງ ຜັກຜັກກາດ ຜັກ ຜັກນ້ຳ ຜັກຫຍັງ. ໂດຍ. ຫຼາຍຢ່າງ. ຫາຢູ່ຫາກິນເນາະ. ຄັນຖ້າວ່າຊິໄດ້ເປີດກໍ ໂອ້ຍ ອີກເຫິງເຕີບໄດ໋ນີ້ເນາະ. ຫຼັງຈາກແລ້ວນີ້ກໍຕ້ອງຫາຊື້ຕູ້ຍົງຕູ້ເຢັນນີ້ເນາະ. ໂດຍ. ມີແລ້ວບໍ່ເງິນຊື້ຕູ້ເຢັນນະ? ຍັງແຫຼະ. ຍັງບໍ່? ໂດຍ. ຕູ້ເຢັນຢ່າງໜ້ອຍກໍຕ້ອງມີອັນໜຶ່ງເນາະ ໄວ້ແຊ່. ໂດຍ. ແຊ່ນ້ຳເຢັນໆ ນີ້ເດ້. ໂດຍ. ເນາະ ແຕ່ວ່າຕອນນີ້ກໍໂຈະໆ ຖ້າພໍ່ມາວ່າຕິ. ໂດຍ. ກໍ່ຂຶ້ນຍັງເຫຼືອອີກສອງອັນຊະເນາະ ນີ້ ຕົວນີ້ກັບຕົວນີ້ກໍແມ່ນແລ້ວ. ໂດຍ. ທີ່ເຫຼືອກໍແມ່ນໃສ່ໂຄງກ່ອນເນາະ ໃສ່ໂຄງ ໂດຍ ຫຼັງຄາ. ໄມ້ມີແລ້ວບໍ່? ໄມ້ຍັງ. ທັນໄດ້ຊື້ມາຊ້ຳ? ໂດຍ. ມີແຕ່ຖ້າພໍ່ມາພຸ້ນແຫຼະເນາະ. ໂດຍ. ຈັ່ງແລ້ວພຸ້ນແຫຼະ ຈັ່ງໄດ້ຊື້ມາ. ໂອ້ ອັນນີ້ມີແຕ່ພໍ່ກັບແມ່ບໍ່ ອັນວ່າເຮັດນີ້ນະ? ໂດຍ. ພໍ່ກັບແມ່. ລຸງນີ້ ລຸງເຈົ້າບໍ່ໄດ້ມາ ບໍ່ໄດ້ມາມື້ບໍ່ ເວລາເຮັດນະ? ບໍ່ແຫຼະ ບໍ່ໄດ້ມາຕະຫຼອດແຫຼະ ເພິ່ນກໍໄປເຮັດຂອງເພິ່ນແຫຼະ ເພິ່ນກໍ ໂດຍ ເຮັດເຮືອນຂອງເພິ່ນແຫຼະ. ບາງຄົນຈ້າງເພິ່ນ ເພິ່ນກໍໄປເຮັດຢູ່ພຸ້ນແຫຼະ. ໂດຍ. ໂອ້ຍ ສະແດງວ່າເກັ່ງແທ້ເດ້ ສະພໍ່ເຈົ້າເຮັດອັນນີ້ກໍເປັນ ເນາະ. ພໍ່ກັບແມ່ເຮັດ. ອໍ ສ່ວນຂ້ອຍຂົນດິນບລັອກ. ວ່າຂົນດິນບລັອກໃຫ້. ໂດຍ. ເນາະ ຕັ້ງວົງກອບວົງກົບນີ້ພໍ່ເຈົ້າບໍ່ຕັ້ງ? ໃຜ? ຕັ້ງອັນນີ້. ພໍ່ກັບລຸງ. ລຸງເນາະ. ໂດຍ. ຕັ້ງວົງກົບເອງ ຕັ້ງບໍ່ເປັນ ພໍ່ກັບລຸງ. ໂດຍ. ພໍວົງກົບ ເຮັດນີ້ເພິ່ນເຮັດເອງ. ຕ້ອງຕັ້ງໃຫ້ມັນທ່ຽງໄດ້ວົງກົບນີ້ນະ. ໂດຍ. ເນາະ ຕັ້ງບໍ່ເປັນບໍ່ໄດ້ໄດ໋ ວົງກົບນີ້ກໍໄດ້ເນາະ ຕ້ອງຕັ້ງໃຫ້ມັນສ່ຳກັນພ້ອມໄດ໋. ພໍແລ້ວຊ້ຳ ລາວໄປເກັບກູ້ລະເບີດອີກແລ້ວພີ່ນ້ອງເອີຍ. ໂດຍ. ເນາະ ເຄີຍເຮັດແຕ່ກັບລະເບີດ ໂດດຫ່າງຈາກລະເບີດບໍ່ໄດ້. ເນາະ ຫ່າງບໍ່ໄດ້ແລ້ວ. ໃຫ້ລາວເກັບມາຝາກເດີຈັກລູກ ພໍໄດ້ໄປດຶກໃສ່ປາ. ໂດຍ. ເນາະ ໄປໄດ້ສອງມື້ເນາະ. ໂດຍ. ສອງມື້ແລ້ວ ໄປເກັບກູ້ ເຮັດງານເກັບກູ້ຄືເກົ່າ. ເພິ່ນເອີ້ນອີກເທື່ອໜຶ່ງຕິ? ໂດຍ. ອໍ ຄືແບບວ່າເພິ່ນມີວຽກຈັ່ງເອີ້ນໄປນະນີ້ເນາະ. ໂດຍ. ແບບວ່າຈັ່ງໃດບຸ ຈັກຈັ່ງໃດນີ້. ຕະກີ້ນະຄືເຮັດເປັນຫຼັກເລີຍເນາະ ຕະກີ້ເນາະ. ໂດຍ. ຊ່ວງຫວ່າງໜຶ່ງກໍສົ່ງລົດເນາະ ສົ່ງລົດ ບາດນີ້ລະຄົນບໍ່ໄດ້ຊື້ລະບາດນີ້. ບໍ່ມີຄົນຊື້ລະ. ໂດຍ. ຍາກແລ້ວບາດ ຕ້ອງຫາໄປເກັບກູ້ລະເບີດຄືເກົ່າບາດ. ໂດຍ. ເທົ່າກັບນອນສາມຄົນສີ່ຄົນບາດນີ້ ເຮືອນເຈົ້າ. ໂດຍ. ເສົາຮົ່ວຄັກແລ້ວບໍ່ເຮືອນບາດນີ້? ຮົ່ວເຊົາແລ້ວ. ເຊົາຄັກແລ້ວເນາະ. ໂດຍ. ອໍ ຖືວ່າໂອເຄ ຮຽບຮ້ອຍ ສົມບູນແບບ ບໍ່ໄດ້ເອົາຄຸອັນມາໂຕ່ງໃສ່ແລ້ວໝ່ອງນອນເນາະ. ບໍ່. ແຕ່ວ່ານັ້ນນະ ໃໝ່ໆນັ້ນເອົານ້ຳ ເອົາຄຸມາໂຕ່ງນ້ຳ ໂຕ່ງນ້ຳຝົນ ຮົ່ວໃສ່ໝ່ອງນອນ ປຽກເບິດ. ຕອນນີ້ກໍຖືວ່າໂອເຄດີຂຶ້ນແລ້ວເນາະ. ສຽງລົດດັງເລີຍເດີພີ່ນ້ອງເອີຍເນາະ ລົດໃຫຍ່ເພິ່ນແລ່ນຜ່ານທາງນີ້ ບ້ານຢູ່ເນາະ. ມື້ນີ້ກໍໄປໄຮ່ມາເນາະ. ໂດຍ. ໄດ້ແຕ່ຜັກກາດ ຫາໜໍ່ໄມ້ກໍບໍ່ໄດ້. ໂດຍ. ໄດ້ຢູ່ເດ້ນະ. ຮະ? ບໍ່ໄດ້. ບໍ່ໄດ້. ໂດຍ. ໜໍ່ໄມ້ກໍຊ່ວງແຖວນັ້ນນະຫຼາຍຢູ່ເດ້ ໜໍ່ໄມ້ໄຜ່ເດ້. ໂດຍ. ຍອດຊ່ຳນີ້ ຂາວໆທັງນັ້ນເດ້. ເອົ້າ ເພິ່ນຫາຂາຍແຖວນັ້ນນະ ຫຼາຍເດ້. ໂດຍ. ແຕ່ວ່າແຖວນີ້ນັ້ນເປັນໜໍ່ໄມ້ບົງບໍ່? ໂດຍ. ແຖວເຈົ້ານະ ບໍ່ໄດ້ຫາໜໍ່ໄມ້ໄຜ່. ຫາແຕ່ໜໍ່ໄມ້ບົງບໍ່? ໂດຍ. ຫາແຕ່ໜໍ່ໄມ້ບົງເນາະ ແຖວນັ້ນຊິເປັນໜໍ່ໄມ້ໄຜ່. ໂດຍ. ມາຂາຍຫ້ອຍຂາຍແຕ່ຕາມລິມທາງນະ. ໂດຍ. ໂດຍ. ເອົາເນາະ ວ່າຊິແວະຫຼິ້ນນຳບ່າວບຸນຄົງ ມື້ນີ້ກໍບໍ່ພໍ້ແລ້ວຊ້ຳ ພີ່ນ້ອງເອີຍ ໄປປະເລີຍ. ໂດຍ. ໄປກັບນ້ອງໄຊສາຍຊິງ ພີ່ນ້ອງເອີຍ. ຕອນມານະເບົາ ຕອນເພິ່ນຢູ່ນະເບົາບໍ່ມາ. ຕອນເພິ່ນໄປນະບໍ່ມາ. ບໍ່ໄດ້ຜິດລາວ ຜິດລາວບ່າວແຫຼະ. ອ້າວ ມັນທັນໄດ້ແວະເນາະ. ເຮັດໄດ້ຊະ ມີວຽກນັ້ນເດ້ ມັນກໍບໍ່ໄດ້ແວະ. ໂດຍ. ມື້ໃດມັນມີວຽກ ມັນກໍແລ່ນກາຍເລີຍເນາະ. ໂດຍ. ມື້ໃດເຮົາວ່າງໆ ເຮົາກໍແວະມາຫຼິ້ນນີ້ ມາບັດລາວໄປບັດນີ້. ເພິ່ນກໍຄານະ ບ່າວຫວ່າງ ເພິ່ນຄາ. ຮະ? ເພິ່ນຄາ ເພິ່ນຄາວຽກນະ ບ່າວຫວ່າງ. ຄາວຽກບັດນີ້ເລີຍ. ໂດຍ. ຄັນນະບ່າວຄາວຽກ ເພິ່ນວ່າງ. ສະຫຼັບກັນໄດ້ເນາະ. ໂດຍ ຄົນເຮົາຕ້ອງເປັນແບບນີ້ແຫຼະ. ແລ້ວຜູ້ໜຶ່ງວ່າງ ຜູ້ໜຶ່ງບໍ່ວ່າງ ກໍບໍ່ໄດ້ພໍ້ກັນ. ໂດຍ. ເນາະ. ເອົາ ຟືນໄຟນີ້ກໍຍັງບໍ່ໄດ້ມາເນາະ ທາງເຮືອນເຈົ້ານີ້ກໍເນາະ. ໂດຍ. ຍັງຢູ່ເດ້ເນາະ ອັນມໍເຕີເນາະ. ໂດຍ. ເຮືອນເອື້ອຍນຳ ເຮືອນເອື້ອຍນຳເພິ່ນມາແລ້ວບໍ່? ຍັງ ຍັງບໍ່ໄດ້ມາຄືກັນ. ດົນຢູ່ເດ. ຄັນມາກໍມາພ້ອມກັນນັ້ນແຫຼະ ເພາະວ່າ ໂດຍ. ອັນຊ່າງໄຟເພິ່ນອັນດຽວກັນ. ປູນາເພິ່ນ ເພິ່ນກໍໃຊ້ໄຟຄືກັນບໍ່? ຮະ? ເພິ່ນກໍໃຊ້ໄຟຄືກັນບໍ່? ປູນາ ປູນາ. ເພິ່ນໃສ່ຢູ່ຕິບໍ່? ເພິ່ນໃສ່ແຫຼະ. ໃສ່ແລ້ວເນາະ. ມາແລ້ວບໍ່ ຫຼືວ່າຈັ່ງໃດ ລືມແລ້ວນີ້. ເຂົາວ່າຍັງແຫຼະ. ຍັງບໍ່? ໂດຍ ບໍ່ຮູ້ຄືກັນແຫຼະ. ຄັນຍັງກໍຊຸດດຽວກັນບໍ່? ໂດຍ. ໜ້າຈະໃສ່ໄດ້ລະມັ້ງ ຫຼືວ່າຈັ່ງໃດ ວ່າລືມແລ້ວ ວ່າບໍ່ໄດ້ເຂົ້າໄປແຕ່ເຫິງນະ. ໂດຍ. ແຕ່ວ່າອັນນີ້ເຮືອນເຈົ້າກັບເຮືອນນ້ອງນ້ຳນະ ຍັງເນາະ. ໂດຍ. ແຕ່ສາຍເຂົ້າຄືກັນ ຍັງບໍ່ໄດ້ໃຊ້ຢູ່. ຖືວ່າດົນເຕີບຢູ່ເດ້. ໂດຍ. ເດືອນປາຍແລ້ວ ສະເພາະອັນເພິ່ນໄປດຶງໃສ່ເອງກະ ເຮົາ 4 ເດືອນ 3 ເດືອນ. ອັນສະເພາະເພິ່ນມາດຶງໃສ່ແມ່ນບໍ່? ໂດຍ. ປ້າ ດົນໆ ອັນນີ້ ຕັ້ງແຕ່ແລ້ວພຸ້ນເດ້ເນາະ. ໂດຍ. ຕັ້ງແຕ່ແລ້ວເຮືອນພຸ້ນເນາະ. ໂດຍ. ເຮົາແລ້ວເຮືອນມານີ້ກໍຈັກເດືອນໄດ້ຊະ? ແຕ່ເຮືອນນີ້ກໍຫຼາຍເດືອນແລ້ວ. ຮອດໄດ້ສາມເນາະ. ໂດຍ. ຮອດບໍ່? ບໍ່ຮູ້ຄືກັນ ບໍ່ໄດ້ນັບ. ແລ້ວເຮືອນມາອີກເດ້. ຊິປະມານສອງເນາະ 2 ເດືອນເນາະ. ໂດຍ. ປະມານ 2 ເດືອນ ສອງໜ້ອຍໆ ນີ້ແຫຼະ. ກວ່າແລ້ວເຮົາ. ຫຶ? ເພິ່ນໃສ່ໄຟນີ້ຕອນເຮົາຂຶ້ນເຮືອນແລ້ວ ຫຼືຕອນຍັງບໍ່ທັນໄດ້ຂຶ້ນ? ຂຶ້ນແລ້ວຕິ? ຍັງ ຍັງ ຍັງນີ້ ຍັງບໍ່ທັນໄດ້ຂຶ້ນ. ຍັງບໍ່ທັນໄດ້ຂຶ້ນຕິ? ແມ່ນ. ໜ້າຈະຍັງ ລືມໄປຄືກັນເລີຍ. ໜ້າຈະຍັງບໍ່ ຫຼືວ່າຂຶ້ນແລ້ວ? ຍັງບໍ່ທັນໄດ້ຂຶ້ນ. ພື້ນເພິ່ນກໍຍັງບໍ່ທັນໄດ້ເທ. ເພິ່ນມາແລ່ນກ່ອນເນາະ. ໂດຍ. ເພິ່ນມາເດີນສາຍໄຟກ່ອນ. ປ້າ ແຕ່ເຮືອນຍັງບໍ່ທັນໄດ້ຂຶ້ນ ກໍຫຼາຍເດືອນໄດ໋. ຮອດສາມບໍ່? ໂດຍ ປະມານນີ້. ປະມານ 3 ເດືອນເນາະ. ໂດຍ. ອໍ ເຫິງຢູ່ເດ້ເນາະ. ໂດຍ. ເຫິງພໍສົມຄວນເນາະ. ລໍແຫຼະ ເຮັດໄດ້ຊະເນາະ ມັນຍັງບໍ່ໄດ້. ໂດຍ. ຊິເຮັດຈັ່ງໃດ? ແລະ ຮ້ານຄ້າແລ້ວນີ້ ອີກເຄິ່ງເຕີບ ເພື່ອຊິໄດ້ກິນນ້ຳເຢັນນີ້ເນາະ. ຍັງ ບໍ່ຕ້ອງກິນນ້ຳເຢັນຮ້ານຄ້າກໍໄດ້ ກິນນ້ຳເຢັນຢູ່ເຮືອນກໍໄດ້. ບໍ່? ເອົ້າ ມັນກິນຮ້ານຄ້າແລ້ວມັນຈຶ່ງຢູ່ໃກ້ແດ່ວະ. ຢາກກິນຮ້ານຄ້າບໍ່? ກໍກິນແຫຼະ. ກິນຮ້ານຄ້າ. ນະບ່າວວ່າຢາກກິນຮ້ານຄ້າ. ຂາຍປີ້ງຍ່າງເດ້ ຕ້ອງຂາຍຄ້າຍໆ ຈາມເອັນນີ້. ໂອ້ ຂາຍດີເດີ ເຮັດແຊບນະ. ໂດຍໆ. ເພິ່ນຊິຂາຍໄມ້ 3000 ກີບແລ້ວ. 2000. 2000 ບໍ່ຢູ່ພີ້ນະ? ໂດຍ. ແຖວຢູ່ບ້ານນະເພິ່ນຂາຍໄມ້ 3000. ອໍ ແພງອີ່ຫຼີເນາະ. ແພງເດ້ 3000 ຍັງຖືກເດ້ ປົກກະຕິ 5000. ບໍ່ ຫຼາຍຢູ່ບໍ່? ເອົ້າ ໄມ້ຊ່ຳນີ້ແລ້ວ. ໂດຍ. ຈາມເອັນນະ. ໂດຍ. ຂາຍແພງເນາະ ແຕ່ແມງແຄງ ແມງແຄງເພິ່ນຍັງຂາຍໂຕລະ 1000 ກີບ. ປ້າ ພິລຶກອີ່ຫຼີ. ເອົ້າ ຫ້າໂຕກໍ 5000 ເພິ່ນສຽບຕູດມັນຂາຍນະ. ບໍ່? ຂາຍແພງໄດ໋ຢູ່ບ້ານນະເນາະ. ແຊບຢູ່ບໍ່ແມງແຄງນະ? ແຊບແລ້ວ ບໍ່ເຄີຍກິນບໍ່? ບໍ່ ມັນຂິວ. ໂອ້ ຫອມເດ້ແມງແຄງຂິວໆ ມັນຍ່ຽວມາຫອມຄືຫຍັງນີ້. ຍັງ ໂອ້ຍ. ແຕ່ວ່າຢ່າໃຫ້ມັນຖືກຕາ ຕາບອດ. ໂດຍ. ແພງ. ຫອມ ຂ້ອຍເໝັນໆ ອັນນີ້. ແມ່ນບໍ່? ຫອມ. ເໝັນບໍ່? ແມ່ ມັນຢູ່ໝ່ອງກົກລຳໄຍ. ໂດຍ. ແມ່ນບໍ່? ແມ່ນ. ກົກຫຍັງມັນກໍຢູ່ ກົກລຳໄຍ ກົກໝາກຄໍ້. ໂດຍ. ກົກໝາກຄໍ້ມັນມັກຢູ່. ຈັກບໍ່ໝາກຄໍ້? ບໍ່ຮູ້. ບໍ່ຈັກໝາກຄໍ້ບາດນີ້. ໝາກມັນສົ້ມໆ ຫັ້ນເດ້. ໂດຍ. ເຮົາແກະເຂົ້າໄປຂ້າງໃນມັນຊິເປັນສີເຫຼືອງຫັ້ນ. ຮູ້ແລ້ວ ຮູ້ແລ້ວ. ເອີ້ນໝາກຄໍ້ອັນນັ້ນ. ໂດຍ. ກິນສົ້ມແລ້ວເຈັບທ້ອງເດ້. ສົ້ມບໍ່ໄດ້ ບໍ່ໄດ້ເຈັບທ້ອງ. ສົ້ມໄດ້ກໍເຈັບເບິດ. ເຈັບເບິດບໍ່? ໂດຍ. ສົ້ມຕົວໃດກໍເຈັບ. ໂດຍ. ເຈັບແຫຼະ ສະແດງກິນຫຼາຍ. ເອົາ ໃນນີ້ກໍບໍ່ໄດ້ມີອຸປະກອນຫຍັງເນາະ ມີແຕ່ລໍ້ຮ້າງກັບຄຸແຕກ ທີ່ວ່າເພິ່ນປະໄວ້ນີ້. ເອົາ ມາອີກວັນໜ້າ ຄືຊິເຫັນຂຶ້ນໂຄງເນາະ ຟັງເບິ່ງ. ຊ່ວງນີ້ກໍພໍໄປເກັບກູ້ໜ່ວຍໝາກລະເບີດ ກໍຕ້ອງລໍ ເປັນແຕ່ເສົາຊີ້ຟ້າໄວ້ຄືເກົ່າ. ໂອ້ ກໍຖືວ່າມາໄດ້ເຄິ່ງໜຶ່ງແລ້ວເດ້ນີ້ນະ. ໂດຍ ເນາະ ກໍ່ຂຶ້ນໄດ້. ບ່າວ ກໍຕ້ອງໄປເກັບລະເບີດແຫຼະ ມັນຈຶ່ງຊິໄດ້ເຮັດນີ້. ຊັ້ນບໍ່ມີເງິນເຮັດບໍ່? ໂດຍ. ຄັນເກັບຕະຫຼອດແລ້ວກໍຊິໄດ້ແລ້ວປີນີ້ແຫຼະ ບໍ່ຮູ້ນຳກັນແຫຼະ ບໍ່ຮູ້. ໂດຍ. ລໍເບິ່ງ ມີເງິນຍາມໃດກໍເຮັດຍາມນັ້ນ. ເຮັດເທື່ອເລັກເທື່ອນ້ອຍເນາະ. ໂດຍ. ແຕ່ວ່າມັນຕ້ອງຂຶ້ນຫຼັງຄາໄວ້ກ່ອນເນາະ. ບໍ່ ປະມານນັ້ນນະ ຫຼັງຄາໄວ້ກໍສ່ຳແລ້ວແຫຼະເນາະ. ໂດຍ. ກໍບໍ່ໄດ້ມີຫຍັງເດ້. ສ່ຳແລ້ວແຫຼະ. ເອົາ ຄຶ້ມຟ້າຄຶ້ມຝົນນະພີ່ນ້ອງເອີຍ ມື້ນີ້ກະຊິເມືອບ້ານແລ້ວ. ປະ ຄືເມືອໄວແທ້? ເອົ້າ ເຮັດໄດ້ຊະ ເສື້ອຜ້າບໍ່ມີບ່ອນຊັກເລີຍ. ບໍ່ ຫາບ່ອນຊັກບໍ່ໄດ້ ເບິດໃສ່ແລ້ວມັນເນົ່າເລີຍ. ບໍ່ ມັນບູດເລີຍ. ໃສ່ດຸຫຼາຍມັນກໍບູດໄດ້ ຊິໄດ້ຮ້ອນຊ່ຳນີ້. ນາເບົາ ນາເບົາ ມາຢູ່ນີ້ຈັກ ຈັກມື້? ຈັກມື້? ກໍຊິວ່າຈັກອາທິດແຫຼະ. 30 31 ໜຶ່ງ ສອງ ມື້ນີ້ວັນທີ 3 ບໍ່? ແມ່ນ. ສີ່ມື້ນີ້ເນາະ. ແມ່ນ ແມ່ນບໍ່? ຫ້າມື້ນີ້. ຫ້າມື້ນີ້ເນາະ. ປ້າ ຊິມີ ເອົາ ມານອນຄືນ 30 ເນາະ. ໂດຍ. 31 ໜຶ່ງ ສອງ ສາມ ນີ້ບໍ່ໄດ້ນອນເນາະ. ແມ່ນຢູ່ ນອນສີ່ຄືນເນາະ. ໂດຍ. ນອນສີ່ຄືນ ນອນສີ່ຄືນ. ໂດຍ ດຽວກໍມາໃໝ່ເນາະ. ເມືອບ້ານກ່ອນ. ໂດຍ. ໄປຫາຊັກຜ້າຊັກແພກ່ອນ. ມັນບໍ່ມີອັນວ່າແມ່ບ້ານຊັກໃຫ້ ເຂົາບໍ່ຮັບ. ໂດຍ. ຖ້າມີກໍຈ້າງເຂົາປັ່ນໄດ້ຈັກສີ່ຫ້າ 50. ບໍ່. ຊັກບໍ່? ຈ້າງຊັກ. ໂອ້ຍ ເຄື່ອງເຮົາກໍຍັງຫຼາຍຢູ່ ແຊ່ໄວ້ຢູ່ ຍັງບໍ່ທັນໄດ້ຊັກ. ຈົນເນົ່າແລ້ວຕິ? ບໍ່ ຫາກະແຊ່ມື້ນີ້. ຫາກະແຊ່ມື້ກີ້. ແຕ່ວ່າແຊ່ຫຼາຍມື້ແລ້ວເນົ່າແລ້ວຈ້ະ. ບໍ່ ຫາກະແຊ່ມື້ກີ້ນີ້ ໄປເລືອກເຄື່ອງ. ໄປຊະເນາະ ດຽວໄປຫາເບິ່ງເຂົ້າຕົ້ມຂະໜົມຕ້ອນນ້ອງໄຊກ່ອນພີ່ນ້ອງເອີຍ. ໂດຍ. ແວະມາຢ້ຽມມາຢາມເນາະ ເບິ່ງຮ້ານຄ້ານ້ອຍຄອຍທາງນີ້ແຫຼະພີ່ນ້ອງເອີຍເນາະ. ກໍຍັງບໍ່ທັນໄດ້ແລ້ວ ຟ້າຝົນຊິລົງອີກແລ້ວນີ້ ຕົກຊຸມື້ນີ້ຝົນເນາະ. ໂດຍ. ຝົນຕົກດີຂະໜາດ. ບໍ່ແລ້ວໄດ້ກິນຢູ່ບໍ່ເຫັດປວກ? ບໍ່. ຮະ? ບໍ່ ບໍ່ໄດ້ກິນ. ປ້າ ເຫັດປວກອອກຫຼາຍເດ້. ເຫັດປວກລະບາດຊ່ວງນີ້. ຍັງບໍ່ໄດ້ກິນຈັກດອກເລີຍບໍ່? ບໍ່ ໄປຫາບໍ່ເຫັນຊິໄດ້. ເບິ່ງແກ້ມຂ້ອຍນີ້ ຕໍ່ຕອດບໍ່? ຂ້າງນີ້ກັບຂ້າງນີ້. ຮະ? ເປັນຫຍັງ? ກໍຕໍ່ຕອດແຫຼະ. ຕໍ່ຕອດ. ແຕ່ນບໍ່ແມ່ນຕໍ່. ໝຸ່ນຫາບໍ່? ແມ່ນ ໄປຫານຳແມ່. ໂອ້ຍ ໄປຫາຢູ່ປ່າຢູ່ດົງພຸ້ນ ໄປຫາໝ່ອງມືດໆ. ແມ່ຂ້ອຍໄປກ່ອນ ຂ້ອຍໄປຕາມຫຼັງ ຕອດນີ້ຂ້ອຍ ໂອ້ຍ ຂ້ອຍຈົນຊິໄຫ້. ຈັກແມ່ມັນຕອດນະ? ແມ່ມັນຕອດອັນໜຶ່ງ. ໂຕໜຶ່ງ. ໂດຍ. ໂອ້ ເຫັດປວກຢູ່ບ້ານ ເຫັນໃນເພິ່ນຖ່າຍລົງໃນເຟສບຸກນະ ປ້າໂທ້ເນາະ ຢູ່ໃສກໍຫຼາຍດີ. ບໍ່ ໝູ່ພໍ່ຂ້ອຍເພິ່ນໄດ້ບັກຫຼາຍໆໜຶ່ງເຫັດ ເພິ່ນວ່າ ເພິ່ນໂທມາຫາ. ແກງກິນຢູ່ປ່າແຊບເດ້ເນາະ. ເພິ່ນໂທມາຫາຂ້ອຍລະ ເອົາແຫຼະ ພໍ່ກັບຂ້ອຍກັບແມ່ຂ້ອຍຊວນພໍ່ ພໍ່ກໍບໍ່ໄປວ່າ ຂ້ອຍຍັງຄາເຫັດນີ້. ໂດຍ. ແລ້ວບັດນີ້ໄປໃຫ້ແມ່ເຖົ້າ ຄວາມຢາກໄປຈົນຕໍ່ຕອດພຸ້ນນະ. ໄປຫາຕິ. ໂດຍ. ນັ້ນແຫຼະ ເຂົາເຈົ້າເວົ້າວ່າ ເຜົາຫຼາຍກໍເປັນແບບນີ້ແຫຼະ. ໂດຍ ໂດຍ. ເຂົາເຈົ້າບອກວ່າບໍ່ໄປ ບໍ່ໄປກໍຍັງຊິໄປ. ເອົ້າ ແບບນີ້. ໂດຍ ແມ່ນແຫຼະເນາະ. ໄປຊະ ໂອ້ຍ ນັ່ງຫຼາຍ ຫາເບິ່ງເຂົ້າຕົ້ມຂະໜົມ ພີ່ນ້ອງເອີຍ ມາ ໄປຫາເບິ່ງກ່ອນ. ເອົາ ໂດຍ ຂອບໃຈເດີ. ກັບນ້ອງເດີ. ໂດຍ. ໄປຊັ້ນລະບ່າວເດີນທາງກ່ອນເດີມື້ນີ້ເດີ. ໂດຍ ຂອບໃຈຫຼາຍໆເດີ ບໍ່ມີຂອງຝາກຂອງຕ້ອນມີຫຍັງ. ໂດຍ ບໍ່ເປັນຫຍັງເນາະ. ລະບ່າວເອົາແບບກະທັນຫັນເລີຍນະ. ຖ້າໝາກແຕງໃຫຍ່ກ່ອນເດີ. ໂດຍ ໂດຍ. ແຕງໃຫຍ່ກ່ອນຊິມາເອົາ ຊິມາກິນໝາກແຕງ ແຕງໄຮ່ເນາະ. ໂດຍ. ຄັນມັນໄດ້ຫຼາຍ. ໄປບ່າວເດີນທາງກ່ອນເດີ. ໂດຍ ໂດຍ ຢູ່ດີມີແຮງເດີ. ໂດຍ ໂອເຄ. ເດີນທາງປອດໄພເດີ. ໄປ ໄປເນາະ ແລ້ວໄວໆ ຮ້ານຄ້າກໍໄດ້ ພີ່ນ້ອງເອີຍ. ເອົາ ຍັງອີກດົນເຕີບ ຮ້ານຂອງຮ້ານຄ້າຮ້ານຂາຍເນາະ ກໍເລີ່ມກໍ່ໄດ້ຫຼາຍເຕີບ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ ບ່າວບຸນກໍລ່ຳລາເລີຍເດີເນາະ ແວ່ຫານ້ອງໄຊ. ເອົາ ກ່ອນອື່ນກໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ໄປແລ້ວພີ່ນ້ອງ ສະບາຍດີ. ມືດຝົນມາແລ້ວເນາະ.